ນີ້ໆໆໆ ພີ່ນ້ອງ ສຳລັບມື້ນີ້ບ່າວນ້ອຍຊິພາພີ່ພານ້ອງມາເລາະຕະຫຼາດມື້ນີ້. ຝົນຕົກພີ່ນ້ອງເອີຍ ແນວຢູ່ແນວກິນກໍຫຼາຍຄັກ. ເບິ່ງຕິພຸ້ນ ເຫັດເຜາະກໍອອກດີໆ. ນີ້ມີແຕ່ດອກບັກໃຫຍ່ງາມໆ ພີ່ນ້ອງເອີຍ. ກອງ 50 ພັນໜຶ່ງ ເປັນເງິນໄທກໍກອງໜຶ່ງ 75 ບາດ ພີ່ນ້ອງເອີຍ. ເຫັດເຜາະຈະເປັນມັນງາມ. ມາເລາະດ້ານນີ້ກໍຊິເປັນປູປານານ້ຳ ກົບຂຽດລະບາດນີ້. ຫຼາຍຢ່າງ ເບິ່ງຕິພຸ້ນ ພີ່ນ້ອງເອີຍ. ພວກເຈົ້າວ່າຈັ່ງໃດ? ເບິ່ງຕິກົບພຸ້ນ ທັງກົບທັງເຫັດເຜາະ. ພຸ້ນ ເພິ່ນຫໍ່ໃສ່ໃບຕອງ ເພິ່ນຂາຍແບບນີ້ໄດ໋ ພີ່ນ້ອງເອີຍ. ເບິ່ງກົບພຸ້ນກໍມີແຕ່ໂຕໃຫຍ່ໆ ເຫຼືອງໆ. ຂຽດນີ້ກໍມີທັງຂຽດເຫຼືອງ ຂຽດໂມ້. ໂອ້ຍ ພີ່ນ້ອງເອີຍ ນີ້ໆ ມາເບິ່ງເຈ້ສັນ. ເຈ້ສັນນີ້ຂາຍແລ່ນ ຂາຍປີ້ງນົກ ມີປາ ມີຫຍັງ ໂອ້ຍ ສາລະພັດ ພີ່ນ້ອງເອີຍ. ສຳລັບຜູ້ໃດຢາກກິນຂອງທຳມະຊາດ ຂອງປ່ານີ້ ມາຕະຫຼາດນີ້ເດີ ພີ່ນ້ອງເດີ. ເບິ່ງຕິພຸ້ນ ໜໍ່ໄມ້ໜໍ່ຕອກ ປູປານານ້ຳ. ໂອ້ຍ ຊ່ວງນີ້ອຸດົມສົມບູນແຮງ ພີ່ນ້ອງເອີຍ. ເບິ່ງຕິພຸ້ນ ຂຽດນີ້ກໍມີຂຽດເຫຼືອງ ຂຽດຫຍັງ ໜໍ່ໄມ້ຕົ້ມ. ເບິ່ງຕິພຸ້ນ ທາງອີສານເຮົານີ້ກໍບໍ່ຄ່ອຍເຫັນເນາະ ຂຽດເຫຼືອງແບບນີ້. ທາງລາວເຮົານີ້ກໍຊິມີແດ່ ເຂດແຖວແຄມພູນີ້ລະ. ຈັ່ງຊີ້ລະ ພີ່ນ້ອງເອີຍ ບ້ານຂ້ອຍກໍຝົນຕົກ ຂ້ອຍກໍຊິມາຈອບເບິ່ງອາຫານການກິນນີ້ ມັນກໍຊິມີຫຼາຍຄືຈັ່ງຊີ້ແຫຼະ. ຊ່ວງນີ້ຝົນກໍຕົກລົງມາ ຊ່ວງກ່ອນໆນີ້ມັນແດດ ແຕ່ວ່າຂ້ອຍກໍບໍ່ໄດ້ລົງມາຕະຫຼາດ ສັງເກດໂລດ ພີ່ນ້ອງເອີຍ. ຖ້າບ່າວນ້ອຍບໍ່ໄດ້ລົງມາຕະຫຼາດນີ້ ກໍຖືວ່າຊ່ວງນັ້ນແຫ້ງແລ້ງ ຝົນກໍບໍ່ຄ່ອຍຕົກ ອາຫານມັນກໍຊິບໍ່ຫຼາຍ ພີ່ນ້ອງ. ຖ້າຟ້າດີຝົນດີນີ້ບໍ່ເວົ້າແລ້ວ ໝາກໄມ້ໝາກຕອກ ອາຫານການກິນ ເປັນປູນາປານານ້ຳ ກົບຂຽດນີ້ກໍ ຫ້ວຍ ບໍ່ໃຫ້ເວົ້າແລ້ວ ເຂດນີ້. ຕະຫຼາດບ້ານຂ້ອຍ ໂອ້ຍ ຜູ້ໃດມັກກິນຂອງປ່ານີ້ ຂອງທຳມະຊາດນີ້ ແນະນຳເລີຍເດີ ພີ່ນ້ອງເດີ. ຜູ້ໃດຜ່ານໄປຜ່ານມາ ຊິເມືອເຊ ເມືອວຽງຈັນເນາະ ຕະຫຼາດເມືອງຄົງ ຕະຫຼາດພະບັນດານແກ່ນ ພີ່ນ້ອງ ແວ່ຊື້ຂອງປ່າເມືອຝາກພີ່ຝາກນ້ອງ ພີ່ນ້ອງເອີຍ. ຂອງປ່າເຫຼົ່ານີ້ເພິ່ນກໍຫາມາຈາກທົ່ງຈາກທ່າ ຫາມາແຕ່ຫ້ວຍນ້ຳຄອງບຶງ ພີ່ນ້ອງເອີຍ. ບໍ່ໄດ້ໄປຊື້ມາຂາຍດອກ ພີ່ນ້ອງ ເພິ່ນຫາມາເອງ. ນີ້ພວກເຈົ້າກໍຊິຈຳໄດ້ຢູ່ເນາະ ບໍ່ໃຫ້ເລົ່າກໍໄດ້ວ່າເສື້ອນີ້ແມ່ນເສື້ອໃຜ. ເອົາ ໄປຕໍ່ພຸ້ນແຫຼະ ທາງໜ້າພຸ້ນ. ບັນຍາກາດດີແຮງມື້ນີ້ ຍາມເຊົ້າໆ ມາເລາະຕະຫຼາດກໍມີຄວາມສຸກເດ້ ພີ່ນ້ອງ. ຊື້ອາຫານແນວທີ່ເຮົາມັກໄປກິນ. ເບິ່ງຕິ ຜູ້ກົບ ມີແຕ່ໂຕເຫຼືອງໆ ໃຫຍ່ໆ. ແມ່ຄ້າເພິ່ນກໍມາຈາກຫຼາຍບ້ານຫຼາຍເມືອງພຸ້ນ. ຜູ້ນີ້ກໍເຈຍລູກເຈຍເຕົ້າມາຂາຍ. ເອົາ ໄປຕໍ່ ພີ່ນ້ອງ. ເບິ່ງຕິ ຜູ້ກົບພຸ້ນ ກົບຫຼາຍມື້ນີ້. ກົບ ໂອ້ ເຮັດປົ່ນເຮັດອ່ອມກໍແຊບເດ້ ພີ່ນ້ອງ. ຍາມນີ້ມັນກໍຊິມັນ ແຕ່ວ່າກົບໄຂ່ ພີ່ນ້ອງເອີຍ. ເອົ້າ ມາຮອດນີ້ກໍຊິສິ້ນສຸດແລ້ວເດ້ບາດນີ້. ສຸດກໍຊິມາເບິ່ງກົບອີກບາດນີ້ພຸ້ນ. ມີແຕ່ແມ່ບັກໃຫຍ່ບັກໃຫຍ່ ກົບນາເຮົາ ພີ່ນ້ອງເອີຍ. ທາງບ້ານຂ້ອຍນີ້ຊິບໍ່ມີກົບລ້ຽງເດ້ ພີ່ນ້ອງເອີຍ. ທີ່ຂ້ອຍຖ່າຍໃຫ້ເບິ່ງນີ້ແມ່ນກົບນາ ມາຈາກຫ້ວຍຈາກຄອງເດີ ພີ່ນ້ອງເດີ.